ໄປໃດ? ເອົາໃສ່ລໍ້ບໍ່? ບໍ່ ເອົາໄວ້ນີ້ກ່ອນ ໄວ້ນີ້ກ່ອນ ເອົາໄວ້ນີ້ກ່ອນ ດຽວຊິມອບໃຫ້ເພິ່ນແລ້ວ ຈັ່ງຂົນໄປ. ເອົາ ໜຶ່ງ ສອງ ໄວ້ນີ້ກ່ອນ. ກຳລັງຫົບນະ ໃຫຍ່ເດ້. ຮະ? ແມ່ນໆ ວ່າຊິເອົາຕຸກໃຫຍ່ພີ່ນ້ອງ ວ່າຊິເອົາຕຸກໃຫຍ່ເບິດ ອັນນີ້ມັນຕຸກໃຫຍ່ເບິດ ຕຸກໃຫຍ່ເບິດ ກໍເລີຍເອົາໂຕນີ້ ຕຸກກາງນີ້ກໍ ແຕ່ມັນຫຼາຍຂວດ ພີ່ນ້ອງເອີຍ ມີເຂົ້າສານເນາະ ມີເຂົ້າສານ 50 ກິໂລ ແລ້ວກໍມາມ່າສອງແກັດ ພີ່ນ້ອງເອີຍ ໄຂ່ສອງແຕະ ແລ້ວກໍເປັນເຂົ້າຕົ້ມ ຂະໜົມ ນົມເນີຍ ປາກະປ໋ອງຢູ່ນີ້ເດີ ນົມສາມແພັກ ແລ້ວກໍຂະໜົມແພັກໜຶ່ງ ພີ່ນ້ອງເອີຍ ແລ້ວກໍມີປາກະປ໋ອງຢູ່ໃນນີ້ ແລ້ວກໍມີເຄື່ອງຄົວຢູ່ໃນນີ້ເນາະ ເຄື່ອງຄົວ ພີ່ນ້ອງເອີຍ ເຄື່ອງຂອງຄົວ ພີ່ນ້ອງເອີຍເນາະ ມີຄົບໝົດເລີຍແຫຼະ ທັງເກືອ ນ້ຳຕານ ໝາກພິກ ປາແດກ ແປ້ງນົວ ນ້ຳມັນ ແມັກກີ້ ນ້ຳປາ ຜັກທຽມ ໝາກພິກ ຄົບ ພີ່ນ້ອງເອີຍເນາະ ຂອງຢູ່ໃນຄົວ ຄົບໝົດເລີຍ ທັງໝົດທັງມວນນີ້ແຫຼະ ພີ່ນ້ອງເອີຍເນາະ ທີ່ເຮົາຊື້ມາໃຫ້ມື້ນີ້ ຍັງດີໃຈບໍ່ເບິດເທົ່ານີ້ ພີ່ນ້ອງເອີຍ ແລ້ວມີເຂົ້າມີນ້ຳຈ້ຳປາ ແລ້ວກະຍັງມີເງິນອີກມາມອບໃຫ້ມື້ນີ້ເດີ. ດຽວຊິມອບເງິນໃຫ້ເພິ່ນກ່ອນ ເອື້ອຍຊິວ ພີ່ນ້ອງເອີຍເນາະ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍ ເພິ່ນໄດ້ຝາກເງິນມາໃຫ້ທາງບ່າວແສນເປັນສະພານບຸນໃຫ້ ຊື້ເຄື່ອງເຂົ້າຂອງມາໃຫ້ມື້ນີ້ ພີ່ນ້ອງເອີຍ ທັງແນວຢູ່ແນວກິນ ອາຫານການກິນ ແລ້ວກະຍັງມີເງິນເດືອເນາະ ເງິນນີ້ເຫຼືອຢູ່ 2 ລ້ານເດີ 2 ລ້ານພໍດີເລີຍ ພີ່ນ້ອງເອີຍເນາະ ນີ້ ຫຼັງຈາກທີ່ເຮົາຊື້ເຄື່ອງຊື້ຂອງ ຊື້ນ້ຳຊື້ໃນມາໃຫ້ ພີ່ນ້ອງເອີຍ ເຄື່ອງຢູ່ເຄື່ອງຄົວເນາະ ຍັງເງິນຢູ່ 2 ລ້ານລະ ຊິມອບໃຫ້ເພິ່ນໄວ້ເບິດເລີຍ ເອົາໄວ້ໃຊ້ຈ່າຍໃນຄອບຄົວເຈົ້າຫັ້ນແຫຼະເດີ ເອົາໄວ້ເຮັດທົ່ງເຮັດໄຮ່ໄວ້ ພີ່ນ້ອງເອີຍ ລູກກະໄອຊ້ຳເນາະ ຂີ້ມູກຍ້ອຍເລີຍ ແບບດຽວກັນເລີຍ. ອ່ະ ເດີ ມອບ 2 ລ້ານເດີ ນ້ອງເດີ ເກັບເຮັດທົ່ງເຮັດໄຮ່ໄວ້ເດີ ຍາມຈຳເປັນ ພີ່ນ້ອງເອີຍ ທາງເອື້ອຍຊິວເດີ ເອື້ອຍຊິວທີ່ຊ່ອຍນ້ອງ ໂດຍ ນ້ອງຂໍໃຫ້ເອື້ອຍມີແຕ່ສຸຂະພາບແຂງແຮງ ຂໍໃຫ້ເອື້ອຍລ່ຳໃຫ້ລວຍເດີ. ໂດຍ ທາງນ້ອງຊ່ອຍກັນເພິ່ນກັນເນາະ. ຄືຢູ່ເລີຍ ຄືຢູ່ເດ້ ສາມຄົນກັນ ຄົນທາງແບບອົບພະຍົບມັນ ຄົນລະດູເດ້. ເອົາເນາະ ເປັນຊ່ວງທີ່ວ່າເກັບທ້ອນໃນຢູ່ໃນກິນໄວ້ເດ້. ແມ່ນ. ສາມຄົນກໍໃສ່ເນາະ. ພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍເນາະ ພໍ້ກັນຢູ່ທົ່ງໄຮ່ທົ່ງນາມື້ນີ້ ພີ່ນ້ອງເອີຍ ພ້ອມບັນຍາກາດລົມໆເນາະ ຮ້ອນໆ ໂທ້ ຍັງດີແຕ່ວ່າມີລົມ ພີ່ນ້ອງເອີຍ. ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຄູ່ສູ່ຄົນ ພົບພໍ້ກັບຊ່ອງບ່າວແສນອີກແລ້ວ ພີ່ນ້ອງເອີຍເນາະ. ມື້ນີ້ເດີນທາງເຂົ້າມາຫາເອື້ອຍ ເອີຍ ນ້ອງເນາະ ຈະໄດ້ຮູ້ຈັກ ສາວຫຍັງນະ ຊື່ລາວນະ ສາວເຕ້ຍເນາະ ຫຼືວ່ານ້ອງເຕ້ຍ ພີ່ນ້ອງເອີຍ. ອາຍຸເພິ່ນ 27 ປີເນາະ ກະອັນນັ້ນຢູ່ ພີ່ນ້ອງເອີຍ ວ່າແສນ 30 30 ເທົ່າໃດ 31 ບໍ່ 31 ບໍ່? ຍ່າງເຂົ້າ 31 ບໍ່? ຮອດແລ້ວ ຮອດແລ້ວ ຮອດແລ້ວເນາະ. ເອົາ ພີ່ນ້ອງເອີຍ ເຮົາກະເວົ້າເພິ່ນໃນນາມສາວເຕ້ຍເນາະ. ເດີນທາງມາຫາສາວເຕ້ຍມື້ນີ້ ພີ່ນ້ອງເອີຍເນາະ ອາຍຸ 27 ປີ ທີ່ວ່າຜົວເພິ່ນຖືກຟ້າຜ່າຫັ້ນແຫຼະ ພີ່ນ້ອງເອີຍເນາະ. ມື້ນີ້ກະມີຂ່າວດີມາ ພີ່ນ້ອງເອີຍເນາະ ນີ້ແຫຼະ ລົດໃຫຍ່ບໍ່? ຂ່າວດີກັບພວກແນ່ ພີ່ນ້ອງເອີຍ. ປາດໂທ້ເນາະ ແມ່ນເຂົ້າເລີຍບໍ່? ເຂົ້າ ບໍ່ ກໍເຂົ້າແລ້ວກໍສອບໜຶ່ງ ເຂົ້າສອບໜຶ່ງ. ອັນນີ້ຊິຊື້ໄປໃຫ້ອີກຄອບຄົວໜຶ່ງນະ ແຕ່ວ່າກໍເລີຍເອົາມາພ້ອມກັນເດ້ ແຕ່ວ່າຊິມອບໃຫ້ເພິ່ນນະສອບໜຶ່ງ. ໂດຍ. ອີກສອບໜຶ່ງກໍຊິໄປໃຫ້ຄອບຄົວໜຶ່ງອີກຫັ້ນນະ. ກໍເປັນພວກນັ້ນແຫຼະ ພວກນ້ຳພວກຫຍັງນັ້ນແຫຼະ. ອໍ ໄຂ່ແຕກບໍ່ຈັກດອກ ອັນນີ້ ປ້າເອີຍ ໄຂ່ແຕກ ໄຂ່ສອງແຕະ ມັນລົ້ມບໍ່? ບໍ່ເປັນຫຍັງ ມັນຄານັ້ນຢູ່. ພີ່ນ້ອງເອີຍ ຊື້ ເຄື່ອງກຸ້ງເຄື່ອງຄົວ ມີນ້ຳມີໃນຫັ້ນແຫຼະພີ່ນ້ອງ. ໄປ ດຽວເຮົາຊິເຂົ້າໄປຫາເພິ່ນກ່ອນ ດຽວຈັ່ງມາເອົາເນາະ. ໂດຍ ໂດຍ ໂດຍ. ບ່າວແສນເປັນສະພານບຸນໃຫ້ກັບທາງອັນ ເອື້ອຍຊິວພີ່ນ້ອງເອີຍ. ເບິ່ງກ່ອນ ເບິ່ງຊື່ເພິ່ນກ່ອນເດີ. ລືມຊື່ເພິ່ນເລີຍ ເບິ່ງຊື່ເພິ່ນກ່ອນ. ອໍ ເອື້ອຍຊິວ ເປັນສະພານບຸນໃຫ້ກັບທາງເອື້ອຍຊິວພີ່ນ້ອງເນາະ. ເພິ່ນຝາກເງິນມາໃຫ້ບ່າວແສນຊື້ເຂົ້າຊື້ຫຍັງຫັ້ນແຫຼະມາໃຫ້ພີ່ນ້ອງ ຊື້ເຂົ້ານ້ຳຈຳປາມາໃຫ້ທາງຄອບຄົວເພິ່ນບັດນີ້ເນາະ. ກະດີມຸກດີໃຈນຳຫຼາຍພີ່ນ້ອງເອີຍເນາະ. ຈັ່ງໃດກະຂໍຂອບຄຸນຂອບຄຸນຫຼາຍໆເດີເນາະ. ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງເດີເນາະ ປາສະຈາກໂລກໄພໄຂ້ເຈັບທັງຫຼາຍເນາະ. ແລ້ວກະໃຫ້ຄອບຄົວຢູ່ດີມີແຮງ ເດີນທາງໄປມາທາງໃດກະໃຫ້ຕະຫຼອດປອດໄພພີ່ນ້ອງເອີຍເນາະ. ມານຳກັນສີ່ຄົນມື້ນີ້ ບ່າວຈິດເນາະ. ສະບາຍດີເດີບ່າວຈິດເດີ ບ່າວຈິດບົວຄຳ. ສະບາຍດີ. ໂດຍ. ດຽວຖ້າຍໍຂອງຊ່ອຍ. ນີ້ໄປເບິ່ງກ່ອນ. ມາແລ້ວກ່ອນບໍ່? ເມື່ອກ່ອນນະເຮົາເຂົ້າທາງນັ້ນເນາະ. ແມ່ນ. ເອົາມານຳຢູ່ບໍ່ຊະ? ຮະ? ເຈົ້າເອົາມານຳບໍ່? ບໍ່ແຫຼະ ເອົາລົງໄວ້ ເອົາລົງ ຂ້ອຍເອົາລົງໄປຊັກມື້ນັ້ນ ຂ້ອຍກໍເລີຍບໍ່ໄດ້ເອົາລົງຂຶ້ນໄວ້ເລີຍ ລືມຂ້ອຍກໍໄດ້ ພີ່ນ້ອງເອີຍເນາະ. ຮະ ຈັງຫວະເນາະ ໄປເບິ່ງກ່ອນເດີ ເພາະວ່າມາທາງນີ້ຊິໃກ້ກວ່າພີ່ນ້ອງເອີຍ ຊິໃກ້ກວ່າທາງໄປທາງນັ້ນເນາະ ແຕ່ວ່າມັນກໍຊິບືນກັນດານແດ່ໜ້ອຍໜຶ່ງ. ໄປເບິ່ງກ່ອນພີ່ນ້ອງເອີຍ. ອັນນີ້ບໍ່ແມ່ນໄດ໋ພີ່ນ້ອງເອີຍເນາະ ບໍ່ໄດ້ແມ່ນໝ່ອງເພິ່ນຢູ່ນີ້ໄດ໋. ໂອ້ ໝ່ອງເພິ່ນຢູ່ຈຸປຸ ເພິ່ນຢູ່ຈຸພຸ້ນເນາະມື້ນີ້ເນາະ. ອາ ຊິລີກໍເປີດຕູ້ໄປຄືນບໍ່ ເມື່ອຄືນນີ້? ໂທ້ ສອງຄືນຊ້ອນ. ສອງຄືນຊ້ອນບໍ່? ສອງຄືນຊ້ອນ ສອງຄືນຊ້ອນ ຜູ້ໃດກິນເນາະ ເມົາ ເມົາຜູ້ໃດກິນເຈົ້າເນາະ. ໂທ້ ວ່າຢູ່ຢູ່ບໍ່ພີ່ນ້ອງເອີຍ? ເບິ່ງກ່ອນ ເປັນຫວັດ ໂອ້ຍເນາະ ການເວົ້າກະຈາກະຍາກແດ່ໜ້ອຍໜຶ່ງພີ່ນ້ອງເອີຍ. ຄືວ່າສຸຂະພາບ ຊ່ວງນີ້ມັນອາກາດປ່ຽນແປງ ປ່ຽນ ອາກາດປ່ຽນແປງ ຄົນກໍປ່ຽນໄປ ເປັນຫວັດເປັນໄອເນາະ. ແມ່ນ. ເພິ່ນຢູ່ກັນຫຼາຍຄົນລະຢູ່ນີ້ພີ່ນ້ອງ ຢູ່ຊຸມກັນເລີຍ. ເຈົ້າ ສະບາຍດີ. ໂອ້ຍ ໂອ້ຍ ມາເດີ ເຮັດຫຍັງນີ້? ນີ້ ໂດຍ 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 ຮະ ເບິ່ງ ເບິ່ງ ລອຍຫຼັງກັນເລີຍເນາະ ມາເຂົ້າເດີເບິ່ງ ກິນເບິ່ງ ໃສ ຢູ່ຢູ່ບໍ່? ຢູ່ເດ້ ອັນນີ້ ມາແຕ່ຕ້ອຍໄຂ່ມົດແດງ ນີ້ເດ້. ພີ່ນ້ອງ ຊິສານນັ້ນບໍ່ນີ້ນະ ຊິສານພາ ແມ່ສານ ໂອ້ຍ ບໍ່ໄດ້ ຮະ ນີ້ບໍ່ ບໍ່ໄດ້ ແມ່ສານ ແມ່ມີ ເຮັດຂາຍບໍ່ນີ້ ເຮັດຂາຍບໍ່? ທັງເຮືອນທັງນີ້ແຫຼະ ຂ້າງຜານີ້ແຫຼະເນາະ. ດ້ວຍບໍ່ໄດ້ສັງກະສີກໍໄດ້ນະ ພວກເຮັດ ພາກັນເຮັດຫຍັງນະ? ຜູ້ຊາຍ ຜູ້ຊາຍເດ້ ເນາະ ໄອ້ພວກນີ້ ໝ່ອງຢູ່ໝ່ອງຄົວຢູ່ຄົວກິນເພິ່ນເນາະ. ບັງບໍ່? ຕົ້ມໝາກປັບ ຕ້ອງແກງ ແກງໜໍ່ໄມ້. ຕ້ອງມີແຕ່ຜູ້ເປັນຫວັດແທ້ບາດນີ້. ດີໆລູກ ສະບາຍດີ ໂດຍ ສະບາຍດີເນາະ. ນັ່ງດີໆລູກ ນັ່ງດີໆ ນັ່ງດີໆ ຢູ່ຮ່ວມກັນເບິດມື້ນີ້ເນາະ. ກິນນ້ຳ ສະບາຍດີ ໂດຍ ສະບາຍດີ ສະບາຍດີພໍ່ລຸງກ່ອນ ສະບາຍດີ. ປາໂທ້ເນາະ ຢູ່ຄົບກັນໄປເລີຍມື້ນີ້ເນາະ. ໂດຍ ມື້ນີ້ກໍແມ່ນບໍ່? ແມ່ນ. ລູກກົກພີ່ນ້ອງເອີຍ ບໍ່ໄດ້ໄປໃສບໍ່ມື້ນີ້? ໄປນາ ໄປ ປມາແລ້ວ ໄປ ໄດ້ບໍ່ ໃຫຍ່ໄຂ່ມົດແດງ? ໄດ້ກໍບໍ່ຫຼາຍ ໄດ້ບໍ່ຫຼາຍ ຂົ້ວໃສ່ໄຂ່. ອັນ ຄືວ່າແຫຼະພີ່ນ້ອງເນາະ ມັນກໍຫາຍາກແດ່ເນາະ ໄຂ່ມົດແດງ. ມັນບໍ່ໄດ້ມີແຕ່ເຮົາຫາ. ຫຼາຍຄົນຫາເນາະ. ໂດຍ ຫຼາຍຄົນຫາພີ່ນ້ອງເອີຍ ຜູ້ນັ້ນຫາ ຜູ້ນີ້ຫາ ກະບໍ່ມີເນາະ ເບິດ ເພື່ອມັນຊິຜະລິດມາອີກບາດນີ້. ໂຕ ລູກເຈົ້າບໍ່ໄດ້ເຂົ້າໂຮງຮຽນບໍ່? ເຂົ້າ. ມີໃຜແດ່ເຂົ້າ? ສອງຄົນ. ສອງຄົນ. ໂດຍ ໂດຍ. ນັ່ງ ນັ່ງດີໆເດີ ຫາມເດີ. ນັ່ງດີໆ ປິ່ນໜ້າມາພີ້ ປິ່ນໜ້າມາພີ້. ປິ່ນໜ້າມາເບິ່ງ ປິ່ນໜ້າມາພີ້ ເບິ່ງເພິ່ນ. ຢ່າເພິ່ນດອກເນາະ. ກິນເຂົ້າແລ້ວບໍ່ມື້ນີ້? ໄຂ່ມົດແດງບໍ່? ໄຂ່ມົດແດງໃສ່ກັບໄຂ່. ບໍ່ດື້ເດີ ຫາມເດີ. ຢ່າຫຍອກກັນ. ໂອ້ຍເນາະ ລູກຊາຍກໍມີແຕ່ຜູ້ອັນ ໂນ່ ກຳລັງນັ້ນເນາະ. ກຳລັງດື້. ແຕ່ລະຄູ່ແຕ່ລະຄົນ ພີ່ນ້ອງເອີຍ ນັ່ງກະເມາະແມະຢູ່ ມີແຕ່ລູກຊາຍ ໝານລູກຊາຍຜູ້ນັ້ນບໍ່ເຊົາແລ້ວບໍ່ ເປັນໄຂ້ພຸ້ນນະ? ຍັງເປັນຫວັດ. ໂດຍ ໂອ້ ນີ້ແຫຼະພີ່ນ້ອງ ໝ່ອງຢູ່ໝ່ອງເຊົາເພິ່ນກໍໄດ້ ຢູ່ໄປຫາກິນໄປເນາະ. ມີໃຜແດ່ເຂົ້າມາຫາຊ່ວງນີ້ ຄືວ່າມື້ນັ້ນເຫັນ ຄົນ ບໍ່ມີມື້ນີ້. ມື້ນີ້ຍັງບໍ່ທັນມີບໍ່? ມື້ວານນີ້ບ່າວ ຄືຈອຍໆ ບ່າວຫຍັງ? ອໍ ບ່າວຄຳມາຈັກບໍ່? ແມ່ນ ຜົມຈອກໆບໍ່? ໂອ້ ເພິ່ນມາບໍ່? ເພິ່ນຂີ່ລົດຈັກມາແຫຼະ. ບໍ່? ໂດຍ. ລົມບໍ່ນີ້ເນາະ? ລົມ. ພີ່ນ້ອງເອີຍ ຢ່າຫຍອກ. ໃສພາກັນນອນຢູ່ໃສແຕ່ລະມື້? ນອນຢູ່ ນອນເທິງ. ນອນ ພາກັນນອນຢູ່ຫັ້ນບໍ່? ນອນຢູ່ນີ້ແຫຼະ. ນອນຢູ່ນີ້ ໂອ້ຍ. ນອນຢູ່ນີ້ແຫຼະ. ຢູ່ຝັ່ງນັ້ນເລີຍຊະ. ຝັ່ງນັ້ນຈະບໍ່ມີຜູ້ນອນແລ້ວ ມັນມີບ່ອນນອນ. ມັນບໍ່ມີ. ບໍ່ດີພໍເພິ່ນເນາະ. ໂຕລາວຮ້ອນເດ້ພີ່ນ້ອງເອີຍເນາະ. ຄືເວົ້າແລ້ວ ອັນເປັນປອດ. ລົມຊື່ນຊີ້ແຮງ. ນັ່ງດີໆຕິລະລູກ ນັ່ງດີໆຕິ. ໄປ ດຽວມື້ນີ້ກໍພໍດີທາງບໍ່ແສນຊື້ເຂົ້າມາໃຫ້ພີ່ນ້ອງເອີຍເນາະ ຊື້ເຂົ້າຊື້ນ້ຳມາ ໄປ ໄປເອົາເຄື່ອງກ່ອນເນາະ. ມີແນວອັນນັ້ນບໍ່ ມີລໍ້ມີຫຍັງບໍ່? ລໍ້ນັ້ນກໍໄດ້ ລໍ້ໄປຍົກ ໃຫ້ເອົາລູກໃຫ້ທາງນັ້ນກ່ອນກໍໄດ້ ໃຫ້ແມ່ເພິ່ນອຸ້ມຖ້າກ່ອນກໍໄດ້ ເອົາຖ້າເນາະ. ພີ່ນ້ອງເອີຍ. ແມ່ ເອົາ ປີ້ງຫຍັງຊະນີ້ ປີ້ງໄກ່ບໍ່? ປີ້ງໄກ່. ນ້ອຍຂຶ້ນມາກໍທຸກເລີຍ ຍິ່ງຂຶ້ນແຕ່ຫາຂຶ້ນແຕ່ມັນດື້. ເອົາລໍ້ເດີ ໄປເອົາລໍ້. ໄປ ພີ່ນ້ອງເອີຍ. ໄດ້ບໍ່? ຕ້ອງເປັນຕາຮັກແທ້ເນາະ. ໄດ້ບໍ່? ໄປ ມັນມາກໍໄດ້ ໄປ ບໍ່ເປັນຫຍັງ ໄປ ໄປຫິ້ວເຄື່ອງຊ່ອຍໄປ. ວ່າຈະຂີ່ລໍ້ຂຶ້ນ ຂີ່ລໍ້. ອ້າວ ນັ່ງລົງ. ທັງເລີນນີ້ລະແຫ່ ໄປຫາກິນກະແຫ່ໄປນຳ. ແມ່ ໄປໃສກໍແມ່ນ ຕິດແມ່ຂະໜາດເນາະ. ໂດຍ ໂອ້ ໄປແຍ່ໄຂ່ມົດແດງ ໄປນຳ. ພີ່ນ້ອງເອີຍ ໃຫ້ເພິ່ນໄປນຳຊີ້ແຫຼະ ຈັ່ງອຸ່ນໃຈແດ່ເນາະ ໃຫ້ກໍໄປຜູ້ດຽວ ເພິ່ນລຶ້ງເດ້. ເຄີຍໄປນຳເດ້. ມັນເຄີຍລຶ້ງ ມັນໄປນຳເລີຍ. ໄປນຳເຈົ້າ. ພີ່ນ້ອງເອີຍ. ກຊາຍເພິ່ນກໍຕິດແມ່ພີ່ນ້ອງເອີຍເນາະ ໄປນຳ. ມົດແດງກໍເລີ່ມບໍ່ມີແລ້ວບາດນີ້ເນາະ ເລີ່ມຫາຍາກກວ່າເກົ່າແລ້ວ. ເທົ່ານັ້ນກໍມີຈິດຈັນບາດນີ້. ບໍ່ໄດ້ຈ້າງນາເດ້ບັດນີ້ເນາະ. ໂອ້ ເປັນບ້ານບໍ່ໄດ້ພີ່ນ້ອງເອີຍ ແຖວນີ້ກໍໄດ້ ເປັນບ້ານເປັນເຮືອນບໍ່ໄດ້ເນາະ. ເບິ່ງແດ່ ເອົາວ່າທາງລົດມາຮອດພີ້ໄດ້ນີ້ ຖືວ່າຄັກຢູ່. ໂອ້ຍ ເຊື່ອໄດ້ແຕ່ລົດໄຖ ລົດໄຖແຫຼະ ຍາມໄຮ່ຍາມນາ. ໂອ້ຍ ເຫົ່າຫຍັງເຮີ້ຍນະ ເອີຍເນາະ. ລົງມາ ລົງມາ. ພີ່ນ້ອງເອີຍ. ໂອ້ ໂອ້ ແດດດີເນາະ. ແດດ ແດດ ແດດແຮງຂະໜາດເລີຍ. ໄປໄຫນ ພ້ອມບໍ່? ເອົາອັນນັ້ນກ່ອນເນາະ ດຽວເອົາມອບໃຫ້ເພິ່ນຢູ່ນີ້ກ່ອນ ແລ້ວກໍຈັ່ງເອົາເຂົ້າໄປ ຈັ່ງຂົນໄປກໍໄດ້. ມັນຈັ່ງນັ້ນແຫຼະ ມັນໂລ່ງແດ່ນະ. ມັນຈັ່ງນີ້ເດ້. ເອົາລົງມາ ຂົນລົງມາໄວ້ນີ້ກ່ອນກໍໄດ້. ໃຫ້ຂົນໄປ. ໂອ້ ນ້ຳອີກແລ້ວນີ້ເນາະ. ນ້ຳແດງ ນ້ຳກໍແມ່ນບໍ່? ເອົາໄປເນາະ. ແມ່ນລະ. ເອົາຕົວເຂົ້າບໍ່? ເຂົ້າສອບໜຶ່ງ. ດຽວຂ້ອຍຊິຂຶ້ນ ເອົາຂຶ້ນກໍໄດ້ໄປ. ເອົາ ຂ້ອຍຊິຍໍເອົາຕົວນີ້ນະ. ນ້ຳເດ້. ເອົາຍ່າງອອກມາເລີຍ. ແມ່ນເບິດເດ້. ຕົວໃດ? ເອົາໃສ່ລໍບໍ່? ບໍ່ ເອົາໄວ້ນີ້ກ່ອນ. ໄວ້ນີ້ກ່ອນ. ເອົາໄວ້ນີ້ກ່ອນ ດຽວຊິມອບໃຫ້ເພິ່ນແລ້ວ ຈັ່ງຂົນໄປ. ເອົາ ໜຶ່ງ ສອງ ສາມ. ໄວ້ນີ້ກ່ອນ ດຽວເຮົາຈະຂົນເຂົ້າໄປ. ເຂົ້າ ໃຫຍ່. ຮະ ແມ່ນໆ ວ່າຊິເອົາຕຸກໃຫຍ່ພີ່ນ້ອງ ວ່າຊິເອົາຕຸກໃຫຍ່ເບິດ ອັນນີ້ມັນຕຸກໃຫຍ່ເບິດ ຕຸກໃຫຍ່ເບິດ ກໍເລີຍເອົາຕົວນີ້ ຕຸກກາງນີ້ກໍ ແຕ່ມັນຫຼາຍຂວດ. ໃສ່ກັນແມ່ນບໍ່? ແມ່ນໄປເລີຍ ໝູໃຫ້ແຕ່ເຂົ້າສອບນີ້. ມາມ່າເລີຍ. ແມ່ນ ແມ່ນໄປເລີຍ ແມ່ນໄປເລີຍ ຍັງບໍ່ໃຫ້ແຕ່ເຂົ້າ ເອົາໄວ້ແຕ່ເຂົ້ານີ້ ເອົາຕົວນີ້ ເອົາເຂົ້າໃຫ້ເພິ່ນສອບໜຶ່ງເດ້. ມາ ມາພີ່ ມາຂົນເຄື່ອງຊ່ອຍ. ເອີຍເນາະ ລູກກະຕິກກະລໍເນາະ. ເອີຍ ເບິດແລ້ວ ດຽວ ເບິດແລ້ວບໍ່? ທາງໃນບໍ່ມີ ບໍ່ໄດ້ເອົາໄວ້ພີ່ນ້ອງເອີຍ. ໂທ້ ມາ ມາ ມານັ່ງຢູ່ພີ້ບັດນີ້. ທາງໃນຊິແຈ້ງກວ່າບໍ່ ສາລີ ກ້ອງເຮົາ ມັນໂລ່ງເນາະ. ມັນຮົ່ມແບບກາເນາະ. ແສງບໍ່ໄດ້ໃຊ່ໄໝ ຈັກແທ້ເນາະ. ຫາມຸມກ່ອນເດີ ຫາມຸມກ່ອນເດີພີ່ນ້ອງເດີ. ມຸມນີ້ໄດ້ຢູ່ບໍ່? ໄດ້ຢູ່. ໄດ້ບໍ່? ບໍ່ໄດ້ຢູ່ ມັນບໍ່ມືດປານໃດ. ນັ່ງນີ້ກໍໄດ້ເນາະ. ມາ ມາ ມານັ່ງເບິ່ງນີ້ ມາທຸກຄົນເດີ. ວ່າແສນຖ່າຍຮູບໄວ້ກ່ອນເດີ. ພີ່ນ້ອງເອີຍ ໄດ້ເຄື່ອງຫຼາຍເດ້ມື້ນີ້ເຮີ້ຍ. ໂຕຊິກິນເບິດຢູ່ບໍ່ນີ້? ໂອ້ ມື້ນີ້ກໍນຳເຄື່ອງເຂົ້າຂອງມາມອບໃຫ້ເພິ່ນ ພີ່ນ້ອງເອີຍເນາະ. ໃຊ່ ວ່າຖ່າຍຢູ່ວ່າຊິດີ. ເອົາ ພີ່ນ້ອງເອີຍ ມື້ນີ້ກໍມີ ພີ່ນ້ອງເອີຍ ມີເຂົ້າສານເນາະ ມີເຂົ້າສານ 50 ກິໂລ ແລ້ວກະມາມ່າສອງແກັດ ພີ່ນ້ອງເອີຍ ໄຂ່ສອງແຕະ ແລ້ວກະເປັນເຂົ້າຕົ້ມ ຂະໜົມ ນົມເນີຍ ປາກະປ໋ອງຢູ່ນີ້ເດີ ນົມສາມແພັກ ແລ້ວກະຂະໜົມແພັກໜຶ່ງ ພີ່ນ້ອງເອີຍ ແລ້ວກະມີປາກະປ໋ອງຢູ່ໃນນີ້ ແລ້ວກະມີເຄື່ອງຄົວຢູ່ໃນນີ້ເນາະ ເຄື່ອງຄົວ ພີ່ນ້ອງເອີຍ ຫາວ່າຢູ່ວ່າຊະຕິ ເຄື່ອງຂອງຄົວ ພີ່ນ້ອງເອີຍເນາະ ມີຄົບໝົດເລີຍແຫຼະ ທັງເກືອ ນ້ຳຕານ ໝາກພິກ ປາແດກ ແປ້ງນົວ ນ້ຳມັນ ແມັກກີ້ ນ້ຳປາ ຜັກທຽມ ໝາກພິກ ຄົບ ພີ່ນ້ອງເອີຍເນາະ ຂອງຢູ່ໃນຄົວ ຄົບໝົດເລີຍ ທັງໝົດທັງມວນນີ້ແຫຼະ ພີ່ນ້ອງເອີຍເນາະ ທີ່ເຮົາຊື້ມາໃຫ້ມື້ນີ້ ໂທ້ ດີໃຈນຳ ນ້ອງເພິ່ນຫຼາຍໆ ພີ່ນ້ອງເອີຍເນາະ ສາວເຕ້ຍເນາະ. ໂດຍ ນ້ອງຂໍຂອບອົກຂອບໃຈ ໂດຍ ຜູ້ໃຫຍ່ໃຈບຸນເດີ. ດຽວບ່າວແສນບອກກ່ອນເນາະ ຍັງບໍ່ເບິດເທົ່ານີ້ ພີ່ນ້ອງເອີຍ ແລ້ວມີເຂົ້າມີນ້ຳຈ້ຳປາ ແລ້ວກະຍັງມີເງິນອີກມາມອບໃຫ້ມື້ນີ້ເດີ. ດຽວຊິມອບເງິນໃຫ້ເພິ່ນກ່ອນ. ໃຫ້ເພິ່ນເອົາ ບໍ່ເປັນຫຍັງດອກເນາະ. ມາ ຫຍັບເຂົ້າ ຫຍັບເຂົ້າ ຕາມພາສາເດັກນ້ອຍເພິ່ນ ພີ່ນ້ອງເອີຍ. ທາງ ພໍດີທາງເອື້ອຍຊິວ ພີ່ນ້ອງເອີຍເນາະ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍ ເພິ່ນໄດ້ຝາກເງິນມາໃຫ້ທາງບ່າວແສນເປັນສະພານບຸນໃຫ້ ຊື້ເຄື່ອງເຂົ້າຂອງມາໃຫ້ມື້ນີ້ ພີ່ນ້ອງເອີຍ ທັງແນວຢູ່ແນວກິນ ອາຫານການກິນ ແລ້ວກະຍັງມີເງິນເຫຼືອເນາະ ເງິນນີ້ເຫຼືອຢູ່ 2 ລ້ານເດີ 2 ລ້ານພໍດີເລີຍ ພີ່ນ້ອງເອີຍເນາະ. ນີ້ ຫຼັງຈາກທີ່ເຮົາຊື້ເຄື່ອງຊື້ຂອງ ຊື້ນ້ຳຊື້ໃນມາໃຫ້ ພີ່ນ້ອງເອີຍ ເຄື່ອງຢູ່ເຄື່ອງຄົວເນາະ ຍັງເງິນຢູ່ 2 ລ້ານລະ ຊິມອບໃຫ້ເພິ່ນໄວ້ເບິດເລີຍ ເອົາໄວ້ໃຊ້ຈ່າຍໃນຄອບຄົວເຈົ້າຫັ້ນແຫຼະເດີ ເອົາໄວ້ເຮັດທົ່ງເຮັດໄຮ່ໄວ້ ພີ່ນ້ອງເອີຍ. ລູກກະໄອຊ້ຳເນາະ ຂີ້ມູກຍ້ອຍເລີຍ ແບບດຽວກັນເລີຍ. ອ່ະ ເດີ ມອບ 2 ລ້ານເດີ ນ້ອງເດີ ເກັບເຮັດທົ່ງເຮັດໄຮ່ໄວ້ເດີ ຍາມຈຳເປັນ ພີ່ນ້ອງເອີຍ. ທາງເອື້ອຍຊິວເດີ ເອື້ອຍຊິວທີ່ຊ່ອຍນ້ອງ. ໂດຍ ນ້ອງຂໍໃຫ້ເອື້ອຍມີແຕ່ສຸຂະພາບແຂງແຮງ ຂໍໃຫ້ເອື້ອຍລ່ຳໃຫ້ລວຍເດີ. ໂດຍ ເອື້ອຍຖືກລາງວັນທີໜຶ່ງເດີ. ໂດຍ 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 ໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງຫັ້ນແຫຼະ ພີ່ນ້ອງເອີຍເນາະ. ກະດີມຸກດີໃຈນຳທີ່ວ່າທາງເອື້ອຍເພິ່ນຄິດເຫັນ ພີ່ນ້ອງເອີຍ ທາງຄອບຄົວຂອງນ້ອງເຕ້ຍເນາະ ພໍໄດ້ຊື້ນ້ຳຊື້ໃນມາໃຫ້ ແລ້ວກະເຂົ້ານ້ຳຈ້ຳປາ ພໍໄດ້ຢູ່ໄດ້ກິນເນາະ. ຂໍໃຫ້ຢູ່ດີມີແຮງເດີເອື້ອຍເດີເນາະ ສຸຂະພາບແຂງແຮງເນາະ ປາດຖະໜາສິ່ງໃດກະຂໍໃຫ້ໄດ້ສົມຫວັງດັ່ງປາດຖະໜາ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ທັງຄອບທັງຄົວເນາະ. ໂດຍ ໄປໃສມາໃສກະຕະຫຼອດປອດໄພເນາະ. ໂດຍ ໂດຍ ສາທຸ ພີ່ນ້ອງເອີຍ. ເຮີ້ຍເນາະ ໄປບາດນີ້ເຮົາຂົນເຄື່ອງ ຂົນເຄື່ອງຕໍ່ແລ້ວບາດນີ້ເນາະ. ຫຼາຍ ເພາະວ່າເອົາລົງມາແລ້ວກໍມອບໃຫ້ເພິ່ນແລ້ວ ກໍຊິຂົນເຂົ້າໄປໄວ້ເລີຍນະ ພີ່ນ້ອງເອີຍເນາະ. ລໍ້ຜູ້ເລັກໆ ຜູ້ເນາະ ໂຕ ເບິດບໍ່ເນາະ ສອງຖ້ຽວບໍ່ຈັກບໍ່. ເອົານ້ຳໃຫ້ ນ້ຳເປັນເຫຼົ້າ ນ້ຳຫິ້ວເອົາກໍໄດ້ ເອົານ້ຳເຮົາຫິ້ວເອົາ ເອົາເຂົ້າຂຶ້ນແລ້ວ ອອກເນາະ ເນາະ ຖືເອົາຜູ້ລະແກັດເດີ ເອົາຫຳ ໄປຖືໄດ້ ຖືໄດ້ຈັກອັນແດ່ ຖືຊ່ອຍກັນ ນີ້ ໂຕນີ້ ໂຕນີ້ ເອົາ ໂຕນີ້ໜັກຂຶ້ນ ເອົາເຂົ້າຂຶ້ນແລ້ວ ໄດ້ບໍ່ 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 ເອົາເຂົ້າໃສ່ແລ້ວ ໂອ້ ບາດນີ້ ຖືໄດ້ບໍ່ເຮົາ? ຖືເອົາເດີ ຖືຊ່ອຍກັນ ໂຕນີ້ ນີ້ ເອົາຂຶ້ນໄດ້ບໍ່? ຮະ ຂຶ້ນໄດ້ອີກຢູ່ບໍ່? ມັນຊິບໍ່ຕົກບໍ່? ມັດໃສ່ເຂົາກໍໄດ້ ຮະ ໃສ່ໂດດເນາະ. ອ້າວ ສະບາຍດີເດີ ໄປທາງໃດເດ້? ໂດຍ ໂດຍ ໄດ້ບໍ່? ໂອ້ ເຫຼືອສອງບໍ່ນະ? ໂອເຄ ໂອເຄ ໄດ້ແລ້ວ ໄປ ໄປ ໄປລະ ຍ່າງ ແບກເອົາບໍ່ຈິດເດ້ ຮະ ມັນເດຈະວ່າໄດ້ແຄ່ ໄດ້ຢູ່ ຂະຍໍໃຫ້ມາ ໄດ້ ໄດ້ ແຕ່ວ່າກໍຫິວວ່ານີ້ ໄດ້ຢູ່ ໄດ້ຢູ່ ໂອເຄ ໂອເຄ ໄປ ໄປ ພີ່ນ້ອງເອີຍ ບໍ່ເຂົ້າໄດ້ບໍ່? ເອົ້າ ໄປດີ ໄປດີ ໄປເລີຍ ໄປເລີຍ. ວ່າໄດ້ບໍ່? ຜູ້ ໄດ້ທາງນ້ອງໆເພິ່ນຊ່ອຍ ພີ່ນ້ອງ ພຸ້ນນະ. ລັດທົ່ງລັດທ່າບໍ່? ຍ່າງລົງທົ່ງບໍ່? ຍ່າງນຳທ່າ ທາງນ້ອງໆ ຊ່ອຍກັນເພິ່ນກັນເນາະ. ຄືຢູ່ເລີຍ ຄືຢູ່ເລີຍ ຕາມຄົນກັນ ຄົນທາງແບບອົບພະຍົບມັນລະດູເດ້. ເອົາເນາະ ເປັນຊ່ວງທີ່ວ່າເກັບທ້ອນໃນຢູ່ໃນກິນໄວ້ເດ້. ແມ່ນ ຕາມຄົນກໍຊ່ອຍໆເນາະ. ເສຍດາຍ. ເອົາໄວ້ໃຫ້ກ່ອນກໍໄດ້ເດີ ໄວ້ຕຽງກ່ອນ. ໄວ້ຕຽງກ່ອນກໍໄດ້. ໄວ້ຕຽງກ່ອນກໍໄດ້. ຮະ ໄວ້ຕຽງໄວ້ກ່ອນ. ໄປເຕີບພີ່ນ້ອງ ເພາະວ່າລົດມັນເຂົ້າມາບໍ່ຮອດເນາະ. ໂອ້ຍ ໂທ້. ບໍ່ ໃຫ້ກັນຕິ. ໂທ້ ເບິ່ງເດີ ໃຊ້ຂອງໃໝ່ກ່ອນພີ່ນ້ອງເອີຍເນາະ. ກິນນ້ຳບໍ່ລະ? ເນາະ ນ້ຳບໍ່? ກິນນົມ ໄປກິນນົມໄດ້ນະ. ຂວດນັ້ນກໍເກັບ ເອົາໄປນີ້ບໍ່? ຂວດນັ້ນກໍປະໄວ້ໝູ່ນີ້ກໍໄດ້ວ່າຊິ ປະໄວ້ທາງໜ້ານີ້ກໍໄດ້ນີ້. ເອົາໄປໄວ້ທາງໜ້າ ເພິ່ນນັ່ງຢູ່ທາງຫຼັງພຸ້ນ. ຮະ ໄປບໍ່? ຍໍ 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 ຫາໝໍຕົວພຸ້ນເນາະ. ໂອ້ ຂາເຈົ້າກໍເຮີ້ຍ ເກາະເຈົ້າ. ໂອ້ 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 ໂອເຄ ໄດ້ເລື່ອງບັດນີ້. ເອົາໄມ້ໄປໃສ່ກ່ອນເດີ. ຂອບໃຈ ຂອບໃຈຫຼາຍໆເດີເນາະ. ມາຊ່ອຍກັນພີ່ນ້ອງເອີຍ. ນັ່ງ ນັ່ງ ບັດນີ້ເດີ ນັ່ງງາມໆເດີ ນັ່ງງາມໆ. ພີ່ນ້ອງເອີຍ ມາຮອດໝ່ອງຢູ່ໝ່ອງເຊົາໄດ້ເບິ່ງ. ຍັງບໍ່ເສຍ ຊິເອົາອອກ. ກິນຂະໜົມບໍ່? ມາ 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 ເອົາແກະໃຫ້ມາ ກິນນົມກ່ອນເນາະ. ຖົງຢາງມັນບໍ່ຖິ້ມ ບໍ່ຖິ້ມເດີ. ເຈີຈຸເຈີໄຜແລ້ວເນາະ. ໃຫ້ເພິ່ນຢູ່. ເອົາລະ ເອົາ ບໍ່ຖິ້ມ ບໍ່ຖິ້ມເດີ. ຊື້ນົມນິມນັ້ນແຫຼະພີ່ນ້ອງ ມາໃຫ້ເພິ່ນເນາະ. ພໍໄດ້ສູ່ລູກສູ່ເຕົ້າກິນນັ້ນແຫຼະ. ປາກະປ໋ອງ ໄຂ່ສອງແຕະ ເອົາມາກໍສອງກ່ອງພີ່ນ້ອງ ເອົາມາສອງແກັດເນາະ. ເຄື່ອງຢູ່ເຄື່ອງຄົວ ແລ້ວກໍກັບເງິນກັບຫຍັງຫັ້ນແຫຼະເພິ່ນ. ໂທ້ ເອົາອີກຢູ່ວັນໜຶ່ງວ່າຊັ້ນຕິ. ເອົາ ພີ່ນ້ອງເອີຍເນາະ ມາຮອດໝ່ອງຢູ່ໝ່ອງເຊົາເພິ່ນແລ້ວບາດນີ້. ເອົາ ດີໃຈນຳຫຼາຍໆເດີນ້ອງເດີ. ເງິນຄຳກໍເອົາໄວ້ໂລດບາດນີ້ ເກັບໄວ້ ຕິດຖົງຕິດໄຖ່ໄວ້ເດີ. ແຊບບໍ່ຫຳ? ແຊບບໍ່? ເປັນຈັ່ງໃດຄວາມຮູ້ສຶກ? ດີໃຈບໍ່? ໂດຍ ດີໃຈ. ນ້ອງຂໍຂອບມົກຂອບໃຈຜູ້ໃຫຍ່ໃຈບຸນເດີ ໂດຍ ທີ່ຊ່ອຍນ້ອງເດີ. ນ້ອງຂໍມົກຂອບໃຈຫຼາຍໆ ຂໍໃຫ້ຜູ້ໃຫຍ່ໃຈບຸນຢູ່ດີມີແຮງເດີ. ໂດຍ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີເດີ. ປາດຖະໜາສິ່ງໃດກໍຂໍໃຫ້ທ່ານອັນປະສົບຄວາມສຳເລັດເດີ. ໂດຍ ສາທຸ ເອົາ ດີໃຈນຳພີ່ນ້ອງເອີຍເນາະ. ຄືເວົ້າແຫຼະພີ່ນ້ອງເອີຍ ທາງຄອບຄົວເພິ່ນນີ້ກະ ຕອນທີ່ເຮົາເຂົ້າມາໃນເມື່ອກ່ອນ ແລ້ວກະມາຖາມມາໄຖ່ເນາະ ມາຖາມໄຖ່ ແລ້ວກະຫຼັງຈາກທີ່ທາງບ່າວແສນເອົາຄລິບລົງເນາະ ກະມີທາງຜູ້ໃຫຍ່ເພິ່ນສົງສານນັ້ນແຫຼະເນາະ ຢາກຊ່ວຍຢາກຊ່ອຍພີ່ນ້ອງເອີຍເນາະ. ເພິ່ນກະວ່າ ມື້ກ່ອນນະ ຄືວ່າ ນີ້ໄມ້ນະ ມື້ກ່ອນນະ ເພິ່ນວ່າ ແຕ່ມາແຕ່ບ້ານຜົວນະ ຍ່າງມາແຕ່ເຊໂນ ມາຮອດນາພີ້ເນາະ. ໂດຍ ຍ່າງມາ ມາຮອດຕອນ ເອົາໄວ້ກໍໄດ້ເງິນ ເອົາໄວ້ກໍໄດ້ ເອົາຊ່ວຍດີໆເດີ. ຕອນແລກກະຈ້າງລົດມາຮອດເຄິ່ງທາງແລ້ວ ເງິນບໍ່ພໍ ກໍພໍດີພາລູກຍ່າງມາ ຍ່າງມາ. ໂດຍ ບໍ່ລົງມືກໍໄດ້ ບໍ່ລົງມືກໍໄດ້ ນັ່ງດີໆ ນັ່ງດີໆ ນັ່ງດີໆ. ໄດ້ກິນຂະໜົມອີກບໍ່? ຍ່າງມາຮອດເຄິ່ງທາງ ເພິ່ນຖາມວ່າມາແຕ່ໃສ? ມາແຕ່ບ້ານ ມາກິນນ້ຳກິນໃນກ່ອນ ເພິ່ນວ່າ ລູກຄືຊິຢາກນ້ຳວ່າ ເດັກນ້ອຍເພິ່ນ ເພິ່ນກໍຢາກນ້ຳ ເພິ່ນລະແວ່ເຂົ້າໄປ ນັ່ງເຊົາເມື່ອຍໃນເຮືອນເພິ່ນ ເພິ່ນຮ້ອງເຂົ້າໄປ ພາລູກ ກະເຊົາມາຕາມທາງແລ້ວ ພາສາເດັກນ້ອຍກໍເກັບຫັ້ນເກັບນີ້ມາ. ແມ່ນບໍ່ ແຕ່ກີ້ເພິ່ນກໍຍັງຊິບໍ່ໃຫຍ່ຊ່ຳນີ້ເນາະ. ໂດຍ ເກັບຫັ້ນເກັບນີ້ມາ ເພິ່ນກໍເຫັນຢູ່ລົດ ເພິ່ນກໍແນມເບິ່ງຢູ່ ແຕ່ວ່າເພິ່ນກໍວ່າ ວ່າຂໍອະນຸຍາດນຳ ກັບແບບພວກໄປຂໍເຂົ້າເນາະ ແບບຍ່າງ ເດັກນ້ອຍຍ່າງຫຼາຍໆເດ້. ກໍພາກັນຍ່າງມາ. ໂດຍ ບາດນີ້ ທາງນ້ອງໆເພິ່ນນີ້ ຕອນທີ່ວ່າພໍ່ເພິ່ນເສຍນີ້ກໍບໍ່ ນ້ອງໆເພິ່ນຮູ້ຢູ່ບໍ່? ເພິ່ນກໍນັ້ນຢູ່ບໍ່? ຮູ້ ບອກລູກເພິ່ນວ່າ ບອກລູກນີ້ເພິ່ນວ່າຈັ່ງໃດ? ບອກລູກເພິ່ນ ເພິ່ນກໍວ່າ ຕອນແລກເພິ່ນຖາມວ່າ ເຮົາຢາກໄປນຳພໍ່ເຮົາ ເພິ່ນວ່າ ເພິ່ນຖາມຢູ່ບໍ່ ພໍ່ເຮົາໄປໃສ? ເພິ່ນວ່າ ແມ່ວ່າ ພໍ່ເຈົ້າເສຍແລ້ວວ່າ ຟ້າຜ່າ ແມ່ວ່າ ເຮົາຢາກໄປນຳພໍ່ເຮົາ ເພິ່ນວ່າ ໄປບໍ່ໄດ້ລູກ ພໍ່ເຈົ້າເສຍແລ້ວວ່າ ຢາກໄປນຳພໍ່. ໂດຍ ເພາະວ່າເພິ່ນເຄີຍໄປນຳພໍ່ເດ້ ໄປໃສກໍແບບໄປນຳກັນ ແບບໝົດຄອບຄົວແລ້ວນະ ໄປໃສກໍໄປນຳກັນ. ອັນນີ້ເພິ່ນບັດບໍ່ເຫັນພໍ່ ເພິ່ນລະຖາມບາດນີ້ ແມ່ກໍບອກວ່າ ພໍ່ເສຍແລ້ວ. ເພິ່ນກໍວ່າ ເອີ ພໍ່ເຮົາເສຍແລ້ວບໍ່ແມ່ ວ່າ ໂດຍ ວ່າ ພໍ່ເຈົ້າເສຍແລ້ວ ວ່າ ຍັງນ້ອຍ ຍັງບໍ່ທັນໄດ້ ແລ້ວເພິ່ນກໍໄຫ້ແດ່ບາດນີ້. ພີ່ນ້ອງເອີຍ ເພາະວ່າໄດ້ກຳລັງຕິດພໍ່ເນາະ. ໂດຍ ກຳລັງຢູ່ນຳພໍ່ ໄປໃສກໍພໍ່ເອົາໄປນຳນະ ໄປທາງໃດ ໄປເຮັດວຽກເຮັດງານ ພໍ່ກໍເອົາໄປນຳ ບໍ່ໄດ້ປະ ຍາກປານໃດກໍເອົາໄປ. ເພິ່ນເຄີຍໄປນຳພໍ່ເດ້ ຕິດພໍ່ ບາດນີ້ກໍບໍ່ເຫັນພໍ່ ມີແຕ່ແມ່. ແລ້ວພາກັນສູ້ໄປບາດນີ້ເນາະ. ໂດຍ ລ້ຽງຊ່ຳເພິ່ນໃຫຍ່ ພີ່ນ້ອງເອີຍ ກໍ ໂດຍ ຊ່ຳວ່າເພິ່ນກໍເຮັດວຽກເຮັດງານຊ່ອຍໄດ້ດອກບາດນີ້ ໂດຍ ເນາະ. ໂດຍ ໄປກິນເຂົ້າແລ້ວບາດນີ້ ວ່າກິນຂີ້ໜີ້ແດ່ ຫຼາຍຄົນ ພີ່ນ້ອງເອີຍ ທີ່ແຫຼະ ຫຼາຍກິນ ຫຼາຍຄົນ ຈັກຊິແນວໃດແດ່ເນາະ. ໂດຍ ໂທ້ ໂອ້ ກໍຫຼາຍຄົນ ກິນຂີ້ໜີ້ແດ່ ຍັງບໍ່ໄດ້ມີຜູ້ໃດແບບໃຫຍ່ລື່ນກັນປານໃດນະ ວ່າແລ້ວກັນເນາະ. ເປັນຫຍັງກໍ ເພິ່ນຢາກກິນເຂົ້າບໍ່? ເພິ່ນກິນວາງຢານີ້ກໍອອກ ເພິ່ນຢາກກິນຫຍັງ? ກິນນົມບໍ່? ເອົານົມໃຫ້ເພິ່ນຢູ່ ແກະນົມ ກິນຫຍັງ? ກິນນົມບໍ່? ຜູ້ໃດກໍຊື່ສາຍຟ້າ ໃສ? ສາຍຝົນ ຄືສາຍຝົນ ຜູ້ນີ້ພາຍຸ ພາຍຸ ນີ້ໂຕໂນ່ ອັນນີ້ນ້ອງຕ້າ ໂຕໂນ່ ໂດຍ ຜູ້ນ້ອຍນັ້ນສັງ. ພີ່ນ້ອງເອີຍ ຊື່ລູກກໍມີແຕ່ຟ້າກັບຝົນຊ່ຳເນາະ. ຟ້າຝົນ ໂອ້ ພີ່ນ້ອງ ມີແຕ່ຟ້າ ພາຍຸອີກ. ພາຍຸ ພາຍຸ ອັນນີ້ສາຍຝົນ ອັນນີ້ພາຍຸ. ຕອນຄອດເພິ່ນແບບວ່າໄຟດັບຝົນຕົກເລີຍນະ ຕອນໄດ້ເພິ່ນ ໝູລະຕັ້ງຊື່ໃຫ້ເພິ່ນພາຍຸເລີຍ. ຕອນຄອດ ຕອນອັນວ່າຄອດເພິ່ນນະ ໂດຍ ເກີດພາຍຸ ໂດຍ ຟ້າຝົນຕົກແລ້ວເອົາຊື່ນີ້ເລີຍ. ໂດຍ ໄຟກະດັບ ໄຟກະດັບອີກ. ໂດຍ ພີ່ນ້ອງເອີຍ ບາດນີ້ຊື່ລູກຊື່ເຕົ້າກະຖືວ່າສອດຄ່ອງກັນເລີຍກັບເນາະ ກັບມື້ເກີດ ບໍ່ ກັບພໍ່ລາວຫັ້ນນະ. ເອົາ ກັບພໍ່ລາວຜູ້ສຽເນາະ. ເອົາເນາະ ຊື່ລູກ ເຮົາກໍຕັ້ງກ່ອນເດ້. ບາດນີ້ພໍ່ບັດຖືກອັນຟ້າຜ່າບັດນີ້ນະເນາະ. ໂດຍ ມີແຕ່ກ່ຽວກັບພາຍຸຊີ້ນະ ພີ່ນ້ອງເອີຍເນາະ. ບໍ່ຄິດ ມັນກໍພໍຄິດໄດ້ບັດນີ້ເນາະ. ໂອ້ຍ ພີ່ນ້ອງເອີຍ ເຮັດຈັ່ງໃດຄືເວົ້າແຫຼະ ພີ່ນ້ອງເອີຍເນາະ ເພິ່ນຖືມາແຕ່ຊ່ຳນີ້ເນາະ ວ່າແລ້ວກໍຄົນເຮົາມັນກໍບໍ່ແນ່ບໍ່ນອນ ບໍ່ຈັກ ພີ່ນ້ອງເອີຍ. ບໍ່ຢູ່ກໍສູ້ຕໍ່ໄປຫັ້ນແຫຼະ ເຮັດຈັ່ງໃດຊັ້ນເນາະ. ໂດຍ. ມີແຕ່ເຂັ້ມແຂງໄວ້ຫັ້ນແຫຼະ ລ້ຽງລູກໃຫ້ມັນໃຫຍ່ ໃຫ້ໃຫຍ່ສູງ ແລ້ວກະໃຫ້ບອກສອນເພິ່ນ ໃຫ້ເພິ່ນຟັງຄວາມ. ເນາະ ອີ່ຫຍັງນະລູກ. ເອີ ກິນດີໆ. ໂອ້ ພຸ້ນນະ ກຳລັງຄົງກິນ. ເອົາ ກໍສ່ຳນັ້ນແຫຼະເດີ ບັດນີ້ເດີ. ໂດຍ. ວ່າຊັ້ນມາມື້ນີ້ກໍເອົາເຄື່ອງເອົາຂອງມາມອບໃຫ້ ແລ້ວກໍຈັ່ງ ກໍວ່າຊິໄປວຽກທາງໃໝ່ກ່ອນບັດນີ້. ໂດຍ ພີ່ນ້ອງເອີຍເນາະ. ໂຊກດີເດີນ້ອງເດີເນາະ. ໂດຍ ຂໍຂອບອົກຂອບໃຈ. ເອົາ ອົດທົນເອົາເດີ. ໂດຍ ຂໍໃຫ້ອ້າຍຢູ່ດີມີແຮງເດີ. ໂດຍ. ເປັນຊ່ອຍນ້ອງເດີ ເຈັບຢ່າໄດ້ ຄວາມໄຂ້ຢ່າມີ ອ້າຍ. ໂດຍ. ສົມປະດວງ ໃຫ້ໄດ້ສົມປາດຖະໜາເດີອ້າຍເດີ. ໂດຍ. ຂໍໃຫ້ອ້າຍຖືກເລກລາງວັນທີ 1 ອ້າຍເດີ. ໂດຍ. ສາທຸ. ສາທຸເນາະ. ມາ ເອົາໄມ້ເດີ. ເອົາ ໂອເຄ ພີ່ນ້ອງເອີຍ ກະຕອນນີ້ເນາະ ທາງບ່າວແສນໄດ້ມອບເຄື່ອງມອບຂອງໃຫ້ເພິ່ນເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ກະດີໃຈນຳເພິ່ນເນາະ ກະມີເຂົ້າສານອາຫານແຫ້ງ ພີ່ນ້ອງເອີຍ ເຄື່ອງຢູ່ແນວກິນ ທັງເຂົ້າທັງນ້ຳເນາະ ນ້ຳຫ້າແພັກ ພີ່ນ້ອງເອີຍ ມາມອບໃຫ້ມື້ນີ້ ກະເປັນເງິນຂອງທາງເອື້ອຍຢູ່ທາງຕ່າງປະເທດເນາະ ເອື້ອຍຊິວ ພີ່ນ້ອງເອີຍເນາະ. ກໍຂໍຂອບບຸນຂອບຄຸນທາງເອື້ອຍເພິ່ນຫຼາຍໆເດີ ເອື້ອຍເດີເນາະ ທີ່ຊົດຊ່ອຍທາງຄອບຄົວເພິ່ນເນາະ. ເພິ່ນກະຄອບຄົວລຳບາກຫັ້ນແຫຼະ ພີ່ນ້ອງເອີຍ. ກະຟັງເລື່ອງລາວເພິ່ນມື້ນັ້ນແລ້ວກະສົງສານເພິ່ນຢູ່ເນາະ. ກະຂອບຄຸນທາງເອື້ອຍເພິ່ນຫຼາຍໆ ທີ່ຄິດເຫັນ ຊົດຊ່ອຍເຂົ້ານ້ຳຈຳປາ ພໍໃຫ້ເພິ່ນໄດ້ຢູ່ໄດ້ກິນກັບລູກກັບເຕົ້າ. ລູກກໍຫຼາຍຄົນ ກຳລັງຄຸມຢູ່ຄຸມກິນ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂໍໃຫ້ທາງເອື້ອຍເພິ່ນຢູ່ດີມີແຮງ ສຸຂະພາບແຂງແຮງເດີ ອາຍຸໝັ້ນຂວັນຍືນ ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ບໍ່ວ່າເອື້ອຍຊິເຮັດກິດຈະການເຮັດງານອັນໃດກໍຂໍໃຫ້ຈະເລີນລຸງເຮືອງກ້າວໜ້າເນາະ. ເປັນຮົ່ມໂພໄຊໃຫ້ກັບຄົນທຸກຄົນຍາກຕໍ່ໄປເດີເອື້ອຍເດີ. ຂໍໃຫ້ໄດ້ບຸນຫຼາຍໆເນາະ. ໂດຍ ພີ່ນ້ອງເອີຍ ເອົາ ສຳລັບມື້ນີ້ລ່ຳລາໄປກ່ອນແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສະບາຍດີ.